ໃນວັນທີ 28 ມັງກອນນີ້, ຄະນະສະມາຄົມນັກຂ່າວແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຜູ້ປະສານງານໂຄງການແກມຊິວຂັ້ນແຂວງ ປະກອບມີແຂວງຫຼວງພະບາງ, ນະຄອນຫຼວງວຽງຈັນ ແລະ ແຂວງຈຳປາສັກ ໃຫ້ກຽດນຳພາໂດຍທ່ານ ສະຫວັນຄອນ ລາຊະມົນຕີ ປະທານສະມາຄົມນັກຂ່າວແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າພົບປະທ່ານ ມາເລວອນ ສີປະເສີດ ຫົວໜ້າຄະນະໂຄສະນາອົບຮົມແຂວງສາລະວັນ ພ້ອມດ້ວຍຄະນະ. ຈຸດປະສົງການເຄື່ອນໄຫວຄັ້ງນີ້, ຜູ້ເຂົ້າຮ່ວມໄດ້ຮັບຟັງການລາຍງານການຈັດຕັ້ງປະຕິບັດກິດຈະກຳຂອງໂຄງການແກມຊິວໃນໄລຍະທີ່ຜ່ານມາ, ໂດຍເນັ້ນໃສ່ວຽກງານການມີສ່ວນຮ່ວມ ແລະ ການສ້າງຄວາມເຂັ້ມແຂງທາງດ້ານການລາຍງານຂ່າວບັນຫາສີຂຽວ ຜ່ານການເຂົ້າຮ່ວມຝຶກອົບຮົມໃນຫຼັກສູດມາດຕະຖານຂ່າວຄຸນນະພາບສີຂຽວໃຫ້ກັບຜູ້ເຂົ້າຮ່ວມ ກໍຄືນັກຂ່າວຈາກພາກລັດ, ພາກສື່ສັງຄົມອອນລາຍ, ພາກອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມ. ນອກຈາກນັ້ນກໍຍັງໄດ້ລາຍງານເຖິງສິ່ງທີ່ທ້າທາຍ, ແນວທາງໃນການຮັບມື, ພ້ອມທັງລາຍງານແຜນການດຳເນີນການຈັດຕັ້ງກິດຈະກຳໃນຕໍ່ໜ້າ ໃຫ້ສາມາດຈັດຕັ້ງໄດ້ຢ່າງມີປະສິດທິພາບ ແລະ ດຳເນີນໄດ້ຕາມເວລາທີ່ກຳນົດໄວ້. ໃນໂອກາດນີ້, ຄະນະສະມາຄົມນັກຂ່າວແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຄື່ອນໄຫວຄັ້ງນີ້, ຄະນະຜູ້ປະສານງານໂຄງການແກມຊິວຂັ້ນແຂວງພາກໃຕ້ ກໍໄດ້ມີຄຳເຫັນຊົມເຊີຍຕໍ່ກັບວຽກງານໂຄງການດັ່ງກ່າວ ທີ່ຈັດຕັ້ງປະຕິບັດໃນໄລຍະທີ່ຜ່ານມາ ແລະ ເຫັນວ່າໄດ້ຮັບຜົນດີ, ສ້າງໃຫ້ວຽກງານສື່ມວນຊົນລາວໄດ້ມີຄວາມເຂັ້ມແຂງ, ຮູ້ຈັກສິ່ງໃໝ່ໆ. ເຊິ່ງຕົວແທນສື່ມວນຊົນແຂວງຈຳປາສັກໄດ້ຢັ້ງຢືນເຖິງຄວາມສຳຄັນຂອງໂຄງການແກມຊິວ ໃນການຍົກລະດັບຄວາມຮູ້ ແລະ ທັກສະວິຊາຊີບຂອງນັກຂ່າວ, ພ້ອມທັງສົ່ງເສີມການຜະລິດຂ່າວສານທີ່ມີຄຸນນະພາບ ແລະ ຮັບຜິດຊອບຕໍ່ສັງຄົມ. ພ້ອມກັນນັ້ນຍັງໄດ້ສະແດງຄວາມພ້ອມໃນການປະສານງານຢ່າງໃກ້ຊິດກັບພາກສ່ວນທີ່ກ່ຽວຂ້ອງ ເພື່ອສົ່ງເສີມການພັດທະນາວົງການສື່ມວນຊົນໃຫ້ມີຄວາມກ້າວໜ້າຢ່າງຕໍ່ເນື່ອງ ຕາມທິດທາງ ແລະ ເປົ້າໝາຍຂອງໂຄງການໃຫ້ໄດ້ຮັບໝາກຜົນ. ໂອກາດທີ່ຄະນະຜູ້ປະສານງານໂຄງການແກມຊິວຂັ້ນແຂວງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງສາລະວັນໃນຄັ້ງນີ້ ກໍຍັງໄດ້ຢ້ຽມຢາມສະຖານີວິທະຍຸໂທລະພາບແຂວງສາລະວັນ ທີ່ເປັນສະຖານທີ່ເຮັດວຽກຂອງສື່ມວນຊົນແຂວງຕື່ມອີກ.